ຈີນ ລຽວເປີຍ ໂຮງຮຽນເອກະຊົນ ໜຶ່ງໃນໂຮງຮຽນທີ່ສອນທັງພາສາລາວ ແລະ ພາສາຈີນ. ສະຖານທີ່ຕັ້ງຢູ່ບ້ານໜອງແມງດາ ເມືອງໄຊ ແຂວງອຸດົມໄຊ. ໃຜສົນໃຈສະໝັກເປັນຄູ ຫຼື ສົນໃຈຕິດຕໍ່ຮຽນພາສາຈີນ ຈາກທາງໂຮງຮຽນລາວຈີນລຽວເປີຍ ໄດ້ທີ່ຂໍ້ມູນຕາມໜ້າຈໍ. ຂໍຂອບໃຈມາຍັງທີ່ນີ້ເປັນຢ່າງສູງ ສູງໆໆ ຂໍຂອບໃຈ. ເພິ່ນວ່າ ເຫັນບໍ່? ບັນດາທ່ານສັງເກດເຫັນບໍ່ວ່າ ປະຊາຊົນ ຫຼືວ່າຄົນສ່ວນຫຼາຍທີ່ມາ ນະ ທີ່ນີ້ ເພິ່ນວ່າຕາມຄວາມເຊື່ອຖື ຖ້າຜູ້ໃດໄດ້ດອກຈຳປາທີ່ມີຫົກກີບ ວ່າເປັນບຸກຄົນທີ່ວ່າມີບຸນວາສະໜາເນາະ ບຸນວາສະໜາຫຼາຍວ່າຊັ້ນ. ເພາະວ່າດອກຈຳປາປົກກະຕິແລ້ວມັນຈະມີພຽງແຕ່ຫ້າກີບ. ນີ້ມາເຫັນຄົນງາມ. ເຂົາເຈົ້າວ່າບາງຄົນໄດ້ສອງອັນ ສາມອັນ. ໄດ້ບໍ່ຫາ? ຂໍອະນຸຍາດເບິ່ງໄດ້ບໍ່? ສູ້ຕໍ່ໄປ ເປົ້າໝາຍມີໄວ້ພຸ່ງຊົນ. ງ່ຽງເບິ່ງເອົາ. ໂອ້ຍ ອັນນີ້ຕົວະເຂົາວ່າຄົນມີໂຊກດີນີ້ ເຫັນບໍ່? ໂອ້ຍ ອັນນີ້ຕົວະເຂົາວ່າຄົນມີໂຊກດີນີ້ ເຫັນບໍ່? ຄົນກາຍໄປກາຍມາບໍ່ມີໃຜເອົານີ້ ນະ. 246 ອີ່ຫຼີອີ່ຫຼໍນີ້ແຫຼະ. ແມ່ນບໍ່? ແມ່ນແທ້ແຫຼະນີ້ນະ. ຈັບໃຫ້ເບິ່ງແດ່ບາດໜຶ່ງ. ແມ່ນແທ້ໆຕົວນີ້ນະ. ນີ້ໆໆໆ ນັບໃຫ້ເບິ່ງແດ່ເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ. ເອົາສາເຮງ ສາທຸ ຂໍໃຫ້ໂຊກໝານ ຮຸ່ງເຮງ ລ່ຳລວຍ ລ່ຳລວຍເດີ. ໄດ້ມາແລ້ວໜຶ່ງດອກນີ້ 246 ດອກນີ້ 246 ຢູ່ຂັ້ນໄດນີ້ຊື່ໆເນາະ ເພິ່ນກາຍໄປກາຍມາ ເພິ່ນບໍ່